ດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກະກັບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂອເຄ ໄມ້ແບບນີ້ມັນກໍຄືອັນນັ້ນແຫຼະເດ້ ມັນກໍສະອາດ ແລ້ວກໍແບບຈົບງາມຫັ້ນນະ. ເພາະວ່າແບບວ່າຢ້ານໂລກເດ້ ເພາະວ່າບໍ່ສະອາດ ຢ້ານງູ ຢ້ານງູຍ່ຽວ ຂ້ຽວກະປ້ອມນະ ງູຍ່ຽວຫັ້ນແຫຼະ ເກັບເອົາໄວ້ບ່ອນອັນ ເອົາໄປໄວ້ບ່ອນເພິ່ນໄວ້ທາງພຸ້ນຕິ ທາງພຸ້ນເນາະ ໂດຍ ໝ່ອງດຽວເລີຍ. ໂອ້ ທາງອ້າຍເພິ່ນ ທາງນີ້ກໍເກັບກວາດໃຫ້ມັນສະອາດ. ນີ້ ຂໍເຮັດນີ້ ນີ້ ໄວ້ກະຊອງນີ້ແຫຼະ. ນີ້ບໍ່ ຜ້າຫົ່ມ? ໂດຍ ນີ້. ໂອ້ ຜ້າຫົ່ມ ນີ້ກໍຂອງເພິ່ນ ແລກໄກ່ ແລກໄກ່ບໍ່ ຈັ່ງໃດນີ້? ໂດຍ ບໍ່ໄດ້ດອກ. ອໍ ໃສ່ໃໝ່ ໃສ່ໃໝ່ ຕົວນີ້ຫັ້ນກະຜົມເກົ່າ. ຜົມເກົ່າ ໃສ່ຂອງຕາ ຂອງຕາ ຕາເພິ່ນເອົາອີ່ຫຍັງນອນຫ້ອງຢູ່ຫັ້ນ? ຜ້າຫົ່ມເພິ່ນກໍດີ ຜ້າຫົ່ມກໍ ໃສ່ຜ້າຫົ່ມເພິ່ນເດ? ນີ້ແຫຼະນີ້ ຕົວນີ້ບໍ່? ໂດຍ ນີ້. ໂອ້ຍ ນີ້ ຜ້າຫົ່ມຂາດ ຜ້າຫົ່ມຂາດ. ພີ່ນ້ອງເອີຍ ເປີດພາບມາ ວັນນີ້ກະເຂົ້າມາຫາຕາກັບຍາຍອີກ ພີ່ນ້ອງເອີຍ ມາປັດກວາດເດີ່ນບ້ານ ພີ່ນ້ອງເອີຍ. ຕອນນີ້ກະລໍ ຫຼືວ່າປັດກວາດອະນາມອກອະນາໄມແຫຼະ ພີ່ນ້ອງເອີຍ. ກະທັງອ້າຍ ຫຼືວ່າທັງລູກຂອງຕາກັບຍາຍກະໄດ້ເກັບມ້ຽນໝົດແລ້ວ ພີ່ນ້ອງເອີຍ ໄມ້ປອກໄມ້ແປ້ນ ພີ່ນ້ອງເອີຍ. ແຕ່ນີ້ບ່າວສາຍມາມື້ນີ້ແປກອີກ ພີ່ນ້ອງເອີຍ ເພາະວ່າຍາຍເພິ່ນມຸງໄວ້ ແຕ່ບ່າວສາຍວ່າຊິໃສ່ສັງກະສີ ເພາະວ່າມີງົບສັງກະສີແລ້ວ ພີ່ນ້ອງ ວ່າຊິໃສ່ສັງກະສີ ແຕ່ວ່າຍັງບໍ່ມີໄມ້ເຊັນ ພີ່ນ້ອງເອີຍ ໄມ້ເຊັນ ແລ້ວກໍໄມ້ແປ້ນນະ ພີ່ນ້ອງເອີຍ. ແຕ່ວ່າງົບສັງກະສີຢູ່ເທິງນີ້ມີແລ້ວ ພີ່ນ້ອງເອີຍ. ຕອນນີ້ນີ້ຍາຍເພິ່ນກະ ເພາະວ່າຝົນຕົກມື້ວານນີ້ ຍາຍເພິ່ນຢ້ານຝົນຕົກອີກມື້ນີ້ ເລີຍເພິ່ນກໍອອກມາ ພີ່ນ້ອງເອີຍ ນີ້ ກໍອອກມາ ກໍອອກມາກັນໄວ້ ເຫັນບໍ່? ຕົວນີ້ກໍຊິເປັນປະຕູເຮືອນຄົວ ພີ່ນ້ອງ ກໍອອກມານີ້ເປັນເຮືອນຄົວ ນີ້ເປັນນອກເປິງ ພີ່ນ້ອງເອີຍ ກໍຊິເອົາລົງເປັນພັກໜຶ່ງ ແລ້ວກໍພໍໄດ້ຕາກັບຍາຍເພິ່ນໄດ້ຂຶ້ນສະດວກສະບາຍ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຫັນໜ້າຕາມໄປທາງນີ້ເດີ ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກໍມາກັບນ້ອງບຸດສະບາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ພຸ້ນ ນ້ອງບຸດສະບາເພິ່ນມາປຶບ ເພິ່ນກໍເກັບກວາດ ພີ່ນ້ອງເອີຍ ພຸ້ນ ຂະຫຍັນອີ່ຫຼີ. ໂອ້ ເກັບກວາດຊ່ວຍຕາກັບຍາຍ ພີ່ນ້ອງເອີຍ ມື້ນີ້ກະ ສະບາຍດີເດີຍາຍ. ຮະ? ສະບາຍດີເດີ. ສະບາຍດີ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ນີ້ນະ ກິນໂຕຂຽດນີ້ແຫຼະ. ກິນຂຽດ. ແມ່ນ. ໄປຍ່ຽງມື້ຄືນນີ້ບໍ່? ເອີ. ໂອ້ ພີ່ນ້ອງເອີຍ ເຮັດຫຍັງແດ່ນີ້ ນີ້? ຫຍັງນະ? ນີ້ ນີ້ ໃຊ່ ເກາະມາຫຍັງນີ້? ໂອ້ຍ ກໍວ່າຢ້ານຝົນຫ້ຳນີ້ ຢ້ານຝົນພະນີ້ນະ. ຢ້ານຝົນພະເຂົ້າໄປນີ້ບໍ່? ໂດຍ. ໂອ້ ຢ້ານຝົນພະເຂົ້າ ບໍ່ຕົກແລ້ວ ມັນຕົກມື້ດຽວຫັ້ນແຫຼະ ມັນຕົກ. ເອີ ຢ້ານມັນຕົກ. ຄິດວ່າມັນຕົກກໍໄປເອົາ ອັນນີ້ ຍ່າງອີກກວມເລີຍ ມຸງມັນ ເພາະວ່າໃຫ້ມັນເຂົ້າມາຕິ ເພາະວ່າຍັງຊິໄດ້ມຸງໄດ໋ຢູ່ນີ້ໄດ໋. ມຸງບໍ່? ແມ່ນ ມຸງອອກມານອກນີ້ ສັງກະສີນີ້ມີແລ້ວ ມີແລ້ວ ມີແລ້ວ ງົບສັງກະສີ ດີໃຈບໍ່? ດີໃຈຢູ່ແລ້ວ ເວົ້ານັ້ນນະ ເພາະງົບສັງກະສີຢູ່ເທິງນີ້ 12 ແຜ່ນແມ່ນໄດ້ແລ້ວ ແຕ່ວ່າຍັງບໍ່ທັນໄປຊື້. ບັດຮອດມື້ມຸງໄດ້ມ້າງອອກກໍໄດ້ນີ້ ໄດ້ມ້າງອີກໄດ້ນີ້. ເອີ ມ້າງທີ່ຫຍັງຈຳທີ່ໄຫນກໍເຮັດ ເຮັດຢ້ານຝົນ. ອໍ ບໍ່ ເອີ ຊຸກນ້ຳລົງເລີຍ. ເພາະວ່າຊິເຮັດນອກເປິງນະ ແບບນອກເປິງອັນເກົ່ານີ້ເດ້. ເປັນໄຂ້ບໍ່? ເປັນໄຂ້ເປັນຫວັດເນາະ. ນອນກໍບໍ່ຫຼັບອີກ. ເອີ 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 ພີ່ນ້ອງ ພຸ້ນ ນ້ອງບຸດສະບາ ປັດກວາດ ພຸ້ນ ກັບອັນນັ້ນ ລູກຊາຍ ພີ່ນ້ອງເອີຍ ຫຼືວ່າຖ້າບ່າວຊາຍເອີ້ນກໍເອີ້ນອ້າຍ ພີ່ນ້ອງເອີຍ ອ້າຍອິນ ຊື່ເພິ່ນ. ນີ້ ນ້ອງບຸດສະບາປັດກວາດ ໂອ້ ອະນາໄມຄັກເນາະ. ໂອ້ ສະອາດເບິດ ພີ່ນ້ອງເອີຍ. ພຸ້ນ ໄມ້ແປ້ນກໍເກັບມ້ຽນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ພຸ້ນ ກະລາງກໍເກັບມ້ຽນໝົດແລ້ວ ກະປອກກະປ໋ອງ ພີ່ນ້ອງເອີຍ. ສະອາດແນວນີ້ຕິ. ເອົ້າ ສະບາຍດີເດີນ້ອງບຸດສະບາ. ໂດຍ ມື້ນີ້ຮັບບົດເປັນແມ່ບ້ານ ປັດກວາດ ສະບາຍດີ ມາຊ່ວຍຕາກັບຍາຍ ແລ້ວກະອ້າຍເພິ່ນ. ພີ່ນ້ອງເອີຍ ດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກະກັບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ພີ່ນ້ອງເອີຍ ໄປລຸຍງານຕໍ່. ພຸ້ນ ຕາເພິ່ນຫອບແລ້ວ. ຫອບແລ້ວບໍ່? ໂອ້ ສະບາຍດີເດີຕາເດີ. ນີ້ແກ້ວ. ສະບາຍດີເດີ ໄດ້ຍິນບໍ່? ແກ້ວນີ້ເອົາໃສ່ກະສອບເອົາໄວ້. ຢ້ານຕາເພິ່ນບໍ່ໄດ້ຍິນພີ່ນ້ອງເອີຍ. ແຕກມັນອັນນັ້ນ. ຕາບໍ່ໄດ້ຍິນ ຫູອັນນັ້ນໜ້ອຍໜຶ່ງ ຫູຊິວ່າບໍ່ໄດ້ຍິນນະ ເວົ້າ ແບບວ່າຫູສຽງ ເວົ້າແຮງຈຶ່ງໄດ້ຍິນເນາະຍາຍເນາະ. ນີ້ກໍລໍຖ້າພີ່ນ້ອງເອີຍ ເພາະວ່າມື້ນີ້ກໍເປັນວັນເສົາເນາະ ແມ່ນບໍ່ນ້ອງບຸດສະບາ? ໂດຍ. ວັນເສົາ ວັນເສົາ. ເຂົ້າມາມື້ນີ້ ມື້ວານນີ້ກໍເຂົ້າມາ ວ່າຊິມາປັດກວາດນັ້ນນີ້ແຫຼະ ແຕ່ວ່າຝົນຕົກ ເຂົ້າມາບໍ່ໄດ້ພີ່ນ້ອງເອີຍ ກໍເລີຍເຂົ້າມາມື້ນີ້ ມາປັດກວາດ ເອົາມາອະນາໄມໃຫ້ມັນສະອາດສະອ້າງ. ມ້ຽນເທື່ອເລັກເທື່ອລະນ້ອຍຫັ້ນແຫຼະ. ເຮົາຊິມ້ຽນເທື່ອດຽວກໍເມື່ອຍ. ຍ້າຍເພິ່ນເຮົາໄປຖິ້ມພຸ້ນແຫຼະ ຢູ່ນອກພຸ້ນແຫຼະ ຕາ. ຊ່ວຍກັນດຳເລັກດຳນ້ອຍ ກໍແລ້ວໄວ ບໍ່ຍາກດອກ. ເອົາໄວ້ ເອົາໄວ້ ປານນັ້ນເຮົາຂາຍມັນ ກະປ໋ອງມັນພໍໄດ້ ອັນ ກໍມັນຫຼາຍໄດ້ຂາຍເດ້. ເກັບໄວ້ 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 ກະປ໋ອງ ກະປ໋ອງ ອັນທີ່ວ່າເປັນໂຍມນີ້ພໍໄດ້ອັນນັ້ນແຫຼະ. ພີ່ນ້ອງເອີຍ ເອົາສາຍຈັບກ້ອງເດ້ບັດນີ້ ໃຫ້ນ້ອງເພິ່ນແຫຼະປັດ. ປັດຊ່ວຍກັນ. ອະນາໄມແບບນີ້ມັນກໍຄືອັນນັ້ນແຫຼະເດ້. ມັນກໍສະອາດ ແລ້ວກໍແບບຈົບງາມຫັ້ນນະ. ເພາະວ່າແບບວ່າຢ້ານໂລກເດ້ ເພາະວ່າບໍ່ສະອາດ ຢ້ານງູ ຢ້ານງູຍ່ຽວ ຂຽວກະປ້ອມນະ. ງູຍ່ຽວຫັ້ນແຫຼະ. ມັນຮົກ. ມັນສະອາດສະອ້ານ. ສະອາດໃຜກໍສະອາດ ຕາກັບຍາຍ ສະອາດໂຕເຮົາເອງເນາະ. ເຖິງວ່າເຮົາຊິເຖົ້າ ແຕ່ເຮົາກະເບິ່ງເຮືອນຊານສະອາດກະໂອເຄແຫຼະ. ນີ້ຖ້າເຮົາບໍ່ແບບ ບໍ່ຮັກສານີ້ ເຈັບໄຂ້ກະດຸ ເພາະມັນ ຍ້ອນຫຍັງແບບມັນອັນນັ້ນຫັ້ນນະ. ເພາະມັນຮົກມັນເຫື່ອເນາະ. ແມ່ນ. ຈັ່ງໃດມັກເຈັບມັກໄຂ້ເດ້ ມັນຮົກມັນເຫື່ອ. ອອກ ອອກ ມັນຮົກມັນເຫື່ອ ເຈັບໄຂ້ ອັນເອັນໜາວ ມັນຮົກ ມັນມີຂີ້ພອກ ເພາະວ່າມັນມີຂີ້ພອກຂີ້ຝຸ່ນນີ້ ເວລາພະຍາດມາ ມັນຊິເກາະຂ້າງມັນຫັ້ນເດ້. ມັນເກາະຂ້າງ. ໄດ້ບໍ່ໝາກມ່ວງມາເກັບມື້ວານນີ້? ບໍ່ ອ້າຍອິນ? ຂະຫຍັນອັນນີ້ແນ່ ຄົນຂະຫຍັນ. ສະບາຍດີເດີ. ສະບາຍດີ ສະບາຍດີ. ຂ້ອຍກໍວ່າຊິມາມື້ນັ້ນກໍພໍດີຝົນຕົກ. ຝົນຕົກ ແຮງຂະໜາດ ຝົນຕົກ. ເຮັດຫຼັງ ເຮັດຫຼັງມັນຈະເມືອກໍມາ. ປັດກວາດ ນີ້ແຫຼະ ຂ້ອຍຊິຈັບກ້ອງໃຫ້. ຊິມີລາງວັນດອກ ຄົນຂະຫຍັນຕ້ອງມີລາງວັນ ເຂົາວ່າ. ນ້ອງບຸດສະບາກໍຂະຫຍັນຕ້ອງມີລາງວັນອີກ. ບໍ່ມີກະເຮັດ. ມີກະເຮັດ. ໂດຍ ບໍ່ມີກະເຮັດ. ເຮັດເອົາບຸນ. ໄດ້ບຸນນຳກັນພີ່ນ້ອງເອີຍ ເຮັດ. ໂດຍ. ເພາະວ່າ ບໍ່ມີລາງວັນກະເຮັດ. ເພາະວ່າບຸນນີ້ຜູ້ໃດເຮັດແມ່ນຜູ້ນັ້ນໄດ້ເດ້ບຸນ. ໂດຍ. ຫຍ້າໂຕນີ້ ເອົາອອກມັນເລີຍ. ກະຈົກ ຫຍ້າ ກະຈົກມີບໍ່ຍາຍ? ເສຍຫຍ້າເສຍອັນນີ້. ເອົາອອກໃຫ້ມັນໝົດເລີຍ. ເມື່ອຍແລ້ວບໍ່? ມາ ເອົາສາຍຊິປັດ ຖ້າເມື່ອຍ. ໂຕນີ້ອີຫຍັງໂຕນີ້? ນີ້ຄືຮົກແທ້. ຕັດເລີຍບໍ່ນີ້? ຕັດບໍ່? ດອກໄມ້ມັນນີ້. ບໍ່ແມ່ນນີ້ນະ ນີ້ໂຕນີ້ນີ້. ຕັດ ໂອ້ຍ ບໍ່ມີດອກແລ້ວ. ມັນບໍ່ມີດອກ ບໍ່ແມ່ນດອກສີຂາວຫັ້ນບໍ່? ຕັດບັດນັ້ນມາປົງໃໝ່. ຕັດເລີຍ. ມັນຮົກກໍວ່າຕັດອອກເນາະ. ຕັດກໍໄດ້ ໃຫ້ມັນສະອາດ. ໂຕນີ້ໝາກພິກເດ້ ປະໄວ້ເດ້ນີ້. ໝາກພິກປະໄວ້. ໝາກພິກ ພໍໄດ້ເກັບໝາກເກັບຫຍັງ. ຢ່າຕັດຫັ້ນໝາກພິກ. ຕັດໂຕນີ້ ນີ້ໂຕນີ້ ນີ້ໝາກພິກ. ນັ້ນກໍໝາກພິກ. ໂຕນີ້ບໍ່ແມ່ນໝາກພິກນີ້. ບັດນັ້ນ ໂຕນີ້ມັນປູກຕິດງ່າຍດອກໄມ້ໂຕນີ້. ບັດນັ້ນມັນກະໂປ່ງໃໝ່ອີກ. ມັນຫົກນະ ເອົາອອກ. ໄມ້ນີ້ກະ ຍັງຢູ່ຫັ້ນເດ້ ໄມ້ນີ້ລ້ຽນຕີ ລ້ຽນດີໆ ລ້ຽນກອງໄວ້ແບບນີ້ນີ້ ກອງໄວ້ເປັນອັນນັ້ນ ເປັນຈຸດ ເປັນຈຸດ ຖືວ່າບ່ອນໃດຫັ້ນນະ. ກອງໄວ້ຕົວໃດ ກ້ຽງຂ້ອຍແລ້ວເນາະ. ແລ້ວພໍດີຂ້ອຍມ້າງອອກ ມ້າງອອກ ກອງໄວ້ໄມ້ກະ ໃຫ້ໝາກພິກມັນຂຶ້ນ ມ້າງອອກ. ກັບຕົວນີ້ໃຫ້ໝາກພິກມັນຂຶ້ນ ເດ້ ມັນກະສະອາດແລ້ວເດ້ ເບິ່ງກະ ມັນກະບໍ່ຂັດຫູຂັດຕາເດ້ພີ່ນ້ອງເອີຍ ຈົບງາມ. ນີ້ບໍ່? ຈຳປາ ນີ້ບໍ່? ເອີ ໂອ້ຍ ຊິຂຶ້ນໂປ່ງ ໂປ່ງເດ້ ຊິໂປ່ງແລ້ວເດ້ນີ້. ອີຫຍັງຄືກົກຈຳປາຂາວບໍ່? ທຸງຫຍັງນີ້? ບໍ່ຮູ້. ໂອ້ ຫວານ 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 ຊິຂຸດອອກຫວານນີ້ ຂອງອັນນີ້. ຫັ້ນ ຫວານອີຫຍັງນີ້? ຫວານແກ້ເພື່ອນ. ໂອ້ ກໍຢາກກິນ ຫວານນີ້ກໍຂຸດອອກ ຫວານແກ້ເຈົ້າ ກໍຂຸດແຕ່ຫັ້ນ ແມ່ຂ້າງ ຫວານແກ້. ປະໄວ້ບ່ອນອື່ນ ປະໄວ້ບ່ອນອື່ນ. ຫຍັງນີ້ ແນວເກັບແສງບໍ່ນີ້ ມັນແຕກບໍ່ນີ້? ເອີ ເກັບແສງມັນໃສ່ແລ້ວນະ ບໍ່ເປັນແລ້ວບໍ່ນີ້? ເປັນແລ້ວນະ. ໂອ້ ເພາະວ່າເປັນຢ່າງ ຂ້ອຍກໍໄປຊີ້ ແມ່ນລະໄປຊີ້ ແມ່ນຂ້ອຍໄດ້ຊີ້ ຂ້ອຍຊີ້ ຄືວ່າຢ່າງ ເກັບແສງພີ່ນ້ອງເອີຍ. ເອີ ຄັນແຕກແລ້ວຈົບເລີຍເນາະ. ແສງຕົວນີ້ໂຄ້ງ ມັນໂຄ້ງ. ເຄື່ອງເກັບແສງ ວ່າມັນຢ່າງ ຄືວ່າ ເປັນໃສ່ຕິ ລຽນລະບົບລະບຽບ ມັນກໍມີ ບຽດອອກໃໝ່ນີ້ ຈະນຳໄປຂຶ້ນໃໝ່ນີ້. ຕາເພິ່ນກະດຸພີ່ນ້ອງເອີຍ ຫອບ. ພວກໝາກສີດາເຖິງ ກິນເຂົ້າກິນນ້ຳແລ້ວບໍ່ຕາ? ກິນແລ້ວ ມາແລ້ວ. ໂອ້ຍ ໄປນີ້ກິນກ່ອນ. ໂອ້ ໄປ ກິນແລ້ວເນາະ. ເອີ ແລ້ວໝົດ. ເອົາສາຍກໍບໍ່ໄດ້ຊື້ຂອງກິນມາພີ່ນ້ອງເອີຍ. ກິນຂຽດ ເອ. ຍັງບໍ່ທັນໄດ້ຊື້ ບາງທີມື້ອື່ນຊິຊື້ຂອງກິນຂອງຢາກມາ ເພາະວ່າຍັງບໍ່ທັນໄດ້ຊື້ ວ່າຊິຊື້ມື້ໃດກໍບໍ່ທັນ ບໍ່ທັນ. ຕະຫຼາດຢູ່ກະປືກະຫຼາຍແລ້ວເນາະ. ຫື? ປາ ປາບໍ່? ເອີ ເວົ້າເລື່ອງປາ ຢາກກິນປາບໍ່? ບໍ່ ກໍວ່າເລື່ອງຕະຫຼາດກະປືກະຫຼາຍ ບໍ່ຂາຍປາ. ຕະຫຼາດຫັ້ນມີຢູ່ແລ້ວປາ. ນີ້ ຢາກກິນບໍ່? ກິນປາບໍ່? ບໍ່ ກໍວ່າຊິຊື້ ຖາມຊື່ໆ. ອ້າວ ຖ້າຢາກກິນຊິຊື້ມາຝາກມື້ອື່ນ. ຖ້າຢາກກິນຊິຊື້ ຄັນບໍ່ຢາກກໍບໍ່ຊື້. ບໍ່ ບໍ່ຊື້ກໍຢ່າ. ຫັ້ນ ຢ້ານແບບວ່າອັນນັ້ນຫັ້ນນະ. ແມ່ນວ່າຢາກກິນ ປານີ້ມັນເປັນນຳຜູ້ຢາກຜູ້ບໍ່ຢາກເດ້ ເຮົາຕ້ອງຖາມກ່ອນ. ປານິນເດ້. ເອີ ຢາກບໍ່ປານິນ? ດົນແລ້ວບໍ່ ດົນແລ້ວບໍ່ໄດ້ກິນປານິນ? ດົນແລ້ວ. ຈັກເດືອນກະວ່າ? ໂອ້ຍ ກໍຍັງວ່າເຊິ່ງລະປີໜຶ່ງບໍ່ຈັກ. ປີໜຶ່ງພຸ້ນບໍ່ໄດ້ກິນປານິນ. ແມ່ນແລ້ວ. ໂອ້ ໂອ້ ກິນກໍໄດ້ຄືຈຶ່ງພຸ້ນ. ໂອ້ ກິນແຕ່ແຈ່ວແຕ່ຈຸນີ້ບໍ? ແມ່ນແຫຼະ ແຈ່ວຫັ້ນແຫຼະ ເອົາແຕ່ແຈ່ວເປັນອາຈານ ເປັນປາເປັນອາຫານ. ພີ່ນ້ອງເອີຍ ຜູ້ບໍ່ມີກໍບໍ່ມີເນາະ ອາຫານເນາະ. ສະອາດເຮົາເອງ ເຮົາມ້ຽນແບບນີ້ ມັນກະງາມໃນຕາເດ້. ສະອາດສະອ້ານ ນ້ອງບຸດສະບາມາຄຸມບັດນີ້ ຮຽບຮ້ອຍ. ໄປໃຫ້ເບິ່ງທາງໜ້າ ສະອາດໃຜ ກໍ ທາງຫຼັງ ໂອເຄແລ້ວ ທາງຫຼັງໄດ້ແລ້ວ ຍັງທາງໜ້າ ໄປກວດທາງໜ້ານີ້. ຫື? ໄມ້ຕົວໃດ ໄມ້ຕົວໃດອີກ ຍັງ ໄມ້ທີ່ວ່າມ້າງຢູ່ບໍ່? ເກັບເລີຍ ເກັບເລີຍນ້ອງ ຫຼືວ່າມາຈັບກ້ອງບໍ່ ຊິເກັບໄມ້ ເອົາ ມາ ສະບາຍດີເດີພໍ່ແມ່ພີ່ນ້ອງ. ເກັບ ເກັບໄມ້ ເອົາໄວ້ໃສໄມ້ນີ້? ເກັບເອົາໄວ້ບ່ອນອັນ ເອົາໄປໄວ້ບ່ອນເພິ່ນໄວ້ທາງພຸ້ນຕິ. ທາງພຸ້ນເນາະ. ໂດຍ ໝ່ອງດຽວເລີຍ ເອົາໄປໄວ້ໝ່ອງດຽວເລີຍ. ເພິ່ນອະນາໄມ ພີ່ນ້ອງ ອະນາໄມແບບນີ້ກໍພໍຢູ່ເຮືອນເພິ່ນນີ້ເດ້. ໄມ້ແປ້ນເພິ່ນໂຕທີ່ວ່າອັນນັ້ນ ກະເພິ່ນເອົາເຂົ້າໃນໝົດແຫຼະ. ກໍເອົາເຂົ້າໃນເດ້. ແມ່ນ. ພໍດີແລ້ວ ຝົນບໍ່ຕົກ ດີ ຝົນບໍ່ຕົກໃສ່. ເພາະວ່າຈະເອົາເຂົ້າມານັ້ນ. ດີໆ ແບບນີ້ແຫຼະ. ມາ ປັດເອງ. ກໍຄືວຽກໂຕນີ້ ບໍ່ວ່າຜູ້ຍິງຜູ້ຊາຍກໍເຮັດໄດ້ໝົດ ຂຶ້ນຢູ່ວ່າເຮົາຢາກເຮັດນະ. ນີ້ເດ້ ດິນຈີ່ດິນຫຍັງນີ້ ເອົ້າ. ກວາດເຮືອນກວາດຊານ ຜູ້ຍິງຜູ້ຊາຍເຮັດຊ່ວຍກັນໄດ້ໝົດ. ບໍ່ໃສ່ກໍດົນແລ້ວໄດ້ ບໍ່ໄດ້ກວາດ. ອະນາໄມແບບນີ້ກໍດີເນາະ. ແມ່ນ ມັນສະອາດແນ່ ສະອ້າງ ມັນບໍ່ຂັດຫູຂັດຕາ. ແມ່ນ ເຮົາຢູ່ແຖວລຸ່ມອີ່ຫຍັງກໍແບບມັນສະຫວ່າງ. ໂອ້ຍ ບໍ່ກິນກ້ວຍແຊບບໍ່ ກ້ວຍຫັ້ນນະ ກ້ວຍເດ້. ປັດກວາດພີ່ນ້ອງເອີຍ. ໄມ້ນີ້ເອົາດັງໄຟເລີຍ ໃສ່ບໍ່ໄດ້ລະ. ໄມ້ຕົວນັ້ນເອົາໄວ້ດັງໄຟ. ຕົ້ມອີ່ຫຍັງຢູ່ໃນໝໍ້ຫັ້ນ? ຕົ້ມຫຍັງ? ໃສ? ຕົ້ມຫຍັງຢູ່ໃນໝໍ້? ຕົ້ມໄຂ່ຫວາ? ຕົ້ມໄຂ່. ໂອ້ ເອົາກວາດອອກ. ອີ່ຫຍັງຕົວນີ້? ຫີນຝົນ. ຫີນຝົນບໍ? ຫຼາຍອີ່ຫຼີເນາະ. ເກັບເທື່ອລະກ້ອນ ເທື່ອລະກ້ອນ ແລ້ວເອົາຄ່ອຍອອກຄົນ ມັນຈະສະອາດ. ເຮົາຄົກ ນີ້ບໍ່ ຄົກຕຳແຈ່ວບໍ່? ໂອ້ ນີ້ຄົກຕຳແຈ່ວເພິ່ນ ພີ່ນ້ອງເອີຍ. ຄົກຕຳແຈ່ວ. ຄົກຕຳແຈ່ວ. ຖ້ວຍນີ້ມີຈັກໃບແມ່? ຍາຍ ເພິ່ນບໍ່ຍິນ. ພຸ້ນ ລາວໄປພຸ້ນ. ໃຊ່ເລີຍ. ລາວໄປໄວ້ອັນນັ້ນ. ຊິໄປຖາມເພິ່ນວ່າ ຖ້ວຍບ່ວງເພິ່ນນີ້ມີຈັກໃບຈັກອັນ? ນີ້ລາວກໍມາ. ເອີ ເພິ່ນເດ້. ຍາຍລາວມາໜ້ອຍ. ເພິ່ນນະ ຍາຍລາວມາ. ອ້າວ ເອົາໄມ້ຢັນ. ໂອເຄ ດຽວໄປຖາມ ຊ່ວຍກັນພີ່ນ້ອງເອີຍ. ຕາກັບຍາຍເພິ່ນກໍຊ່ວຍ ຄົນລະເຫື່ອຄົນລະແຮງ. ໂອ້ ທາງອ້າຍເພິ່ນ ທາງນີ້ກໍເກັບກວາດໃຫ້ມັນສະອາດ. ຍາຍ ຖ້ວຍເຈົ້າມີຈັກໃບ? ຖ້ວຍບ່ວງເຈົ້າ. ຍັງສອງໃບ ຖ້ວຍສອງໃບ. ຖ້ວຍຍັງສອງໃບ. ໂດຍ. ບ່ວງເດ? ບ່ວງຫັ້ນຍັງຫຼາຍອະ. ບ່ວງນີ້ຍັງມີເນາະ. ເອີ ຖ້ວຍຍັງສອງໃບ ສາມໃບ ໄປຊິນັ້ນແຫຼະ. ຖ້ວຍນີ້ຍັງສອງໃບ ສາມໃບ. ແມ່ນແຫຼະ. ໝໍ້ນີ້? ໝໍ້ກໍໝໍ້ແກງ ເຂົາວ່າຄືເວົ້າຫັ້ນແຫຼະ. ໝໍ້ແກງຂ້ອຍຢາກໄດ້ຊ່ຳນ້ອຍໆ ບໍ່ມີ ຢາກຊ່ຳ ຂ້ອຍຢາກແກງເນາະ. ບັດເຮົາໄດ້ຂອງກິນບໍ່ຫຼາຍ ເຮົາຢາກແກງມັນໜ້ອຍດຽວ. ໂອ້ ໂອເຄ ໂອເຄ. ໄດ້ໝໍ້ນ້ອຍ. ເຕົາກ້ານີ້ຍາຍຈະມີແລ້ວບໍ່? ເອີ ເຕົາກ້າຫັ້ນເດ້. ໃສເຕົາກ້າເຈົ້າ? ຫັ້ນເດ້. ໂອ້ ກັບເຕົາກ້າໝໍ້ຕົ້ມນັ້ນນະ ໄຟຟ້າຫັ້ນ ຂ້ອຍຕົ້ມຂ້ອຍໃສ່. ໂຕອັນນັ້ນອີ່ຫຍັງ ໂຕເກົ່າຂອງເຂົາ ໂຕມັນຕາຍແລ້ວຈະເອົາມາຕົ້ມໃສ່ຫັ້ນ. ເອີ. ໂອ້ ກະໂຕແບບເປັນກະທາດຢ່າງນີ້ມີແລ້ວບໍ່? ບໍ່ ບໍ່ມີ. ບໍ່ມີ. ແມ່ນ. ຈ້ອງນີ້ກະຄືມື້ນັ້ນລະເນາະ. ໂດຍ. ຈ້ອງນີ້ກະບໍ່ມີ ຈ້ອງນີ້ກະມີ ມື້ນັ້ນກະມັນຫັກ. ນີ້ນະ ຂ້ອຍດຳເລີຍນະ. ໂອເຄ ອັນ ແລະກະຕິກນ້ຳໂຕອັນນັ້ນແບບຕຸກໃຫຍ່ນີ້ຢາກໄດ້ບໍ່? ໂຕໃຫຍ່ແບບວ່າເຮົາໃສ່ນ້ຳແລ້ວບັດນັ້ນເຮົາປົງໄວ້ຢູ່ອັນນັ້ນ ຢູ່ບ່ອນຕັ້ງ ແລ້ວບັດນັ້ນເຮົາບີບເອົາຢູ່ລຸ່ມເອົາ ຢາກໄດ້ບໍ່? ເອີ ເພິ່ນຢາກໄດ້ດອກ ເພິ່ນແຫຼະ. ໃຫຍ່ກໍຢາກໄດ້ບໍ່? ກໍຫັ້ນ ໄດ້ກໍເອົາ ບໍ່ໄດ້ເຂົາກໍບໍ່ເອົາ ຢ້ານບໍ່ມີແນວຊື້. ອໍ ໄດ້ເງິນ. ແລ້ວຈອກນີ້ພໍມີໃຊ້ບໍ່? ຈອກນີ້ຈັກໜ່ວຍ? ເອີ ຈອກກໍໃຫ້ສອງໜ່ວຍ. ມີສອງໜ່ວຍຢູ່ໃນເຮືອນນີ້? ໂດຍ. ໄປນັ້ນກໍບໍ່ມີດອກ. ເກັບ ເຂົາເວົ້າແຫຼະ ເກັບກະໂປະກະປ໋ອງມາເຮັດ ແລ້ວເພິ່ນເອົາຫັ້ນ ເພິ່ນເກັບ. ໂດຍ ໂດຍ. ແລະບັດຜ້າຫົ່ມນີ້ ມັນຢູ່ໃນເຮືອນນີ້ມີຈັກຜືນ? ຂ້ອຍກໍສອງຜືນ ເພິ່ນກໍສອງ ສອງຜືນ ເພິ່ນສອງຜືນ ມື້ອື່ນກໍສອງຜືນ ແຕ່ມັນໂພມຂາດນັ້ນແຫຼະ ຕາມຢາບມັນໂພມ. ສອງຜືນນີ້ ສອງຜືນຜ້າຫົ່ມຂາດແມ່ນບໍ່? ໂດຍ. ໂອ້. ຊ້ອນກັນເລີຍໄປ ຊ້ອນກັນເນາະ ພໍແຕ່ໄດ້ ໂດຍ ອຸ່ນໃນກາຍເອົາເນາະ. ໂດຍ ບອກກັນແມ່ນໄດ້ ເຮົາຫາບໍ່ໄດ້ຫາ ໂດຍ ແລ້ວກໍໃສ່ໄປເລີຍແຫຼະ. ໂອເຄ ດຽວຊິຂຶ້ນໄປເບິ່ງຜ້າຫົ່ມຢູ່ເທິງເດີ ຂໍໃໝ່ເດີ. ໂດຍ. ໂອເຄ ໄປ ພາຂຶ້ນນຳກັນຫັ້ນແຫຼະ. ໂອ້ຍ ເພິ່ນແຮງເມື່ອຍເນາະ ແຮງເພິ່ນຂຶ້ນເພິ່ນລົງຢູ່. ແຫຼະ ທາງນີ້ປັດກວາດຢູ່. ເສື່ອນອນນີ້ກໍບໍ່ມີ. ໂດຍ. ສາດນີ້ກໍບໍ່ມີເນາະ. ໂອເຄ ສາດກໍບໍ່ມີ ເສື່ອນອນກໍບໍ່ມີ ພີ່ນ້ອງເອີຍ. ເຫັນຢູ່ ເສື່ອຂອງເພິ່ນກໍອຸດປູດອາປາດຢູ່ເນາະ ຍາຍເນາະ. ໄປຂຶ້ນ ໂອ້ ລຳບາກຍາຍ ເພິ່ນຂຶ້ນລົງ ເພິ່ນຂຶ້ນລົງ. ໂອເຄ ກິນເຂົ້າໝ່ອງໜຶ່ງເນາະ. ໂດຍ. ສາຍຜ້າຫົ່ມ ນີ້ ຂໍເລີຍຕົວນີ້ ນີ້ໃສ່ກະຊອງນີ້ແຫຼະ. ນີ້ບໍ່ຜ້າຫົ່ມ? ໂດຍ. ນີ້. ໂອ້ ຜ້າຫົ່ມ ນີ້ກໍຂອງເພິ່ນ ແລກໄກ່ ແລກໄກ່ບໍ່ ຈັ່ງໃດນີ້? ໂດຍ. ບໍ່ໄດ້ດອກ. ໃສ່ໃໝ່ ໃສ່ໃໝ່. ຕົວນີ້ຫັ້ນກະຜົມເກົ່າ. ຜົມເກົ່າ. ໃສ່ຂອງຕາ ຂອງຕາ ຕາເພິ່ນເອົາອີ່ຫຍັງນອນຫ້ອງຢູ່ຫັ້ນ? ຜົມເພິ່ນກໍດີ ຜົມກໍ ໃສ່ຜ້າຫົ່ມເພິ່ນເດ? ນີ້ແຫຼະນີ້. ຕົວນີ້ບໍ່? ໂດຍ ນີ້. ໂອ້ຍ ນີ້ ຜ້າຫົ່ມຂາດ ຜ້າຫົ່ມຂາດ. ເປັນໂຊມໄປນັ້ນແຫຼະ ໂຊມຊ້ອນກັນ. ໂດຍ ນີ້ ຕົວນີ້ພໍດີໜ້ອຍໜຶ່ງນີ້. ແລ້ວໃສ່ ໃສ່ຂອງອ້າຍເພິ່ນອີກເດ? ເພິ່ນກໍຫັ້ນແຫຼະ. ທາງນີ້ບໍ່? ຄືກັນແຫຼະ ແຕ່ແນວດຽວ ຕົວນີ້ແຮງຂາດ ຕົວນີ້ນວມ ຊື້ເທົ່າໃດປີແລ້ວເດ້ ຊື້ເອງນີ້. ໂອ້ຍ ນີ້ ພີ່ນ້ອງ ເພິ່ນຫົ່ມໄປເລີຍແລ້ວນີ້. ໂອ້. ນີ້ແຫຼະ ນີ້ກັບຕົວນີ້ເພິ່ນຊ້ອນແດ່. ໂອ້ ເພິ່ນມູນກໍປານນັ້ນນະ. ນອນນີ້ເດ້ ໝອນກໍບໍ່ມີ ໝອນກໍບໍ່ມີບໍ່? ໂດຍ ສັງກໍບໍ່ມີ. ໝອນກໍບໍ່ມີ ພີ່ນ້ອງເອີຍ. ຖ້ວຍກໍຍັງສອງໃບ ມຸ້ງນີ້ກໍໃຊ້ບໍ່ໄດ້ລະ ມຸ້ງນີ້ກາງຄືນນີ້ມີຍຸງເຂົ້າບໍ່? ໂອ້ຍ ເພິ່ນນອນຄືເພິ່ນນອນບໍ່ມີແບບວ່າບໍ່ກາງມຸ້ງແລ້ວ ຍຸງຫຼາຍ. ໂດຍ ຂະໜາດ ຂອງຍາຍນີ້ກໍຄືກັນລະເນາະ. ຂໍໃຫ້ຂ້ອຍຫຍິບແດ່ເລັກນ້ອຍຫາ. ໂອ້. ບໍ່ຫຍິບກໍບໍ່ເປັນອີກ. ບໍ່ຫຍິບກໍບໍ່ເປັນ. ຍັງຂາດ ເຂົ້າມື້ນັ້ນຂ້ອຍນອນຄັນໝົດແຖວນີ້. ຫຸງແຂນບໍ່ໄດ້ເອົາເຂົ້າໄປຫົ່ມ. ນີ້ກໍເປັນເສື່ອເນາະຍາຍເນາະ. ໂດຍ ເສື່ອເກົ່າໝູ່ນີ້. ໂອ້ຍເນາະ. ມັນໄລ່ ມັນປູແລ້ວມັນມາຊິມໃຫ້. ເລັມເອົາໂຕເອງບໍ່ໄດ້ຊື້ ພໍເຄືອພໍນີ້ແຫຼະ. ສາດນີ້ເປັນ ຖ້າເປັນຜືນໃຫຍ່ນີ້ ສອງຜືນນີ້ພໍດີເຕັມ. ໂດຍ ແມ່ນແຫຼະ. ສອງຜືນນີ້ພໍດີເຕັມ ປູໝ່ອງນີ້ ພໍດີເຕັມເລີຍເນາະ. ເຕັມເລີຍ. ໂອເຄ ນີ້ແຫຼະ ມັນຊິກວ້າງກວ່າຫ້ອງນີ້ນະ. ໂດຍ ໂດຍ. ແບບນີ້ ເບິ່ງສາດເພິ່ນ ພີ່ນ້ອງເອີຍ. ໂອ້ ສາດກໍສາດແຕ່ປີກາຍພຸ້ນ. ສາດແຕ່ປີກາຍ. ກໍສາດປີກາຍໄປຊື້ ສາດເອງພີ່ນ້ອງ. ມັນຈະມາກັດຕິ ມາຫຍອກ ມາຫວັງ. ກະຊຳນີ້ມີສອງໜ່ວຍ. ໂດຍ. ແລ້ວບ່ອນໃສ່ນ້ຳໃສ່ອີ່ຫຍັງຫັ້ນເດ ຢູ່ໃສ? ຂ້ອຍໃສ່ນ້ຳໃສ່ ໃສ່ເອົາກະຄຸນັ້ນລະ ຕັກເຕັມກະຄຸ ສອງຄຸ ນ້ອຍໆ. ໃສ່ກະຄຸ ຈະໃສ່ກະຄຸ ຫາຄຸຊິວຕົວນັ້ນນ້ອຍໆຫັ້ນ. ຄຸຂຽວນ້ອຍໆນີ້ບໍ່? ໂດຍ. ສ່ຳນັ້ນແຫຼະ ຄຸກໍແຕ່ລະຄຸນ້ອຍໆ. ຫຼາຍປີ. ຄຸຕົວນີ້ນີ້ບໍ່? ໂດຍ ຫຼາຍປີແລ້ວເດ້ຂ້ອຍຊື້. ໂອ້ ມັນຢູ່ ຄຸຕົວນີ້ ເພິ່ນໃສ່ຄຸຕົວນີ້. ໂດຍ. ກັບນີ້ແມ່ນບໍ່? ໂດຍ. ຄືຖ້ວຍນີ້ມີ ເບິ່ງຖ້ວຍເພິ່ນ. ຂ້ອຍເຮັດຕຳປິຂ້ອຍນະ ຂ້ອຍຊີ້ເຮີ້ຍ. ຖ້ວຍຂອງຍາຍເພິ່ນ ໂອ້. ຫັ້ນແຫຼະ ຖ້ວຍຂະໜາດລະລັອກລະແກກຫາ. ຖ້າສົມມຸດວ່າລູກມີງົບນີ້ ລູກຊິຊື້ໃຫ້ນີ້ ຊື້ໂຕໃໝ່ນີ້ຖິ້ມເລີຍໄດ້ບໍ່? ມຸ້ງອີ່ສັງນີ້ຖິ້ມເລີຍໄດ້ບໍ່? ຖິ້ມເລີຍແຫຼະລູກເອີຍ ຖິ້ມໄດ້. ຖິ້ມໄດ້ບໍ່? ໄດ້. ແຫຼະ ສະແດງວ່າໄດ້ເນາະ. ຖ້າສົມມຸດວ່າມີງົບນີ້ ລູກຊິຊື້ມາໃຫ້ເດີ. ໂດຍ. ຊິຊື້ ຢາກຊື້ບ່ອນນອນໃຫ້ໃໝ່ ແລ້ວກະຢາກຊື້ອັນນັ້ນມຸ້ງໃໝ່ ຜ້າຫົ່ມໃໝ່ ແລ້ວກະໝອນ. ໂດຍ. ແລ້ວກະຊື້ ແລ້ວເກືອແປ້ງນົວນີ້ຍັງມີບໍ່? ຍັງພໍກິນຢູ່ດອກ. ເກືອແປ້ງນົວຫັ້ນບໍ່? ໂດຍ ຍັງພໍກິນ. ໂດຍ. ຂ້ອຍປະໃນກະຕ່າ. ໂອເຄພີ່ນ້ອງ ເຮົາກໍໄດ້ຖາມຂ່າວໆຍາຍອູ ນີ້ເດ້ພີ່ນ້ອງເອີຍ ເຕົາກາຂອງເພິ່ນ. ມັນເປັນອັນນັ້ນອີ່ຫຍັງ ເປັນ ປັນໝໍ້ທີ່ວ່າເຂົາໃຊ້ໄຟຟ້າແຕ່ເກົ່າຫັ້ນນະ ໝໍ້ໄຟຟ້າ ແລ້ວມັນເພ ເພິ່ນກໍເກັບເອົາມາໃຊ້ນີ້. ບູ້ ເບິ່ງຢູ່ຂ້າງໃນພຸ້ນ ນີ້ ໝໍ້ໝູເທມເພິ່ນຫັ້ນເກັບເອົາມາ ມາຕົ້ມໃສ່ ເພິ່ນເຮັດ. ໂອ້ຍ ອັນນີ້ນີ້ຊາມເນາະ. ໂຕນີ້ນ້ຳກິນບໍ່ນີ້? ເອີ ໂອ້ ຈັກວາງເວັ້ນ ນ້ຳກິນເພິ່ນ. ໃສ່ແດ່ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ຄົກນີ້ກະຄົກສະໄໝແຕ່ກີ້ເນາະ. ເອີ ຄົກກໍມັນຈັກເວົ້າໄດ້ ດົນລະຄົກ. ນີ້ບໍ່ກະຊາມ? ເອີ ຫັ້ນແຫຼະ ຊ່ອງຫັ້ນແຫຼະ. ມັນລຸບໍ່? ຍັງຕິ ຍັງບໍ່ທັນລຸ. ໂອເຄ ໂດຍ ໂດຍ. ຄຸເພິ່ນກໍຄືມີແຕ່ຄຸແບບນີ້ພີ່ນ້ອງເອີຍ. ແລ້ວກະໂອ່ງໂຕອັນນັ້ນ ເພິ່ນໃສ່ນ້ຳໂຕຄຸນ້ຳຊີໂຕນັ້ນກະ ໂອ້ຍ ແນ່ ສະອາດສະອ້າງນະພີ່ນ້ອງ. ອ້າຍເພິ່ນປັດກວາດ ຜູ້ຊ່ວຍ ຍົກນິ້ວໂປ້ຂຶ້ນແດ່. ບໍ່ລາຢາກໄດ້ກໍຈະເປັນແກະໃຫ້ເພື່ອນ. ຮະ? ເອີ ບໍ່ລາຢາກໄດ້ ນີ້ມີດບໍ່ເຄີຍໃຊ້ເລີຍ. ໂອ້ຍ ນ້ຳມີ ອັນນັ້ນມີດແບບອັນນັ້ນໃຫຍ່ ແນວເຂົາຊອຍແບບມີຊອຍຜັກຊອຍຫຍ້າອີ່ຫຍັງນີ້ບໍ່ມີ? ມີບໍ່? ມີແຕ່ໂຕນີ້ເນາະ. ໂດຍ ອັນດຽວນີ້. ໂດຍ ນີ້ ຍາຍເພິ່ນກະປູກຄືກັນພີ່ນ້ອງເອີຍ. ນີ້ເປັນເບ້ຍໝາກພິກ ເບ້ຍໝາກພິກ ແລ້ວກະຜັກບົ່ວ ແລ້ວກະມີໝາກຖົ່ວ. ອັນນີ້ເປັນຜັກແພ້ວ ຜັກແພ້ວນ້ຳ ແພ້ວນ້ຳ. ນີ້ ວັນນີ້ເປັນບ່ອນໄກ່ເພິ່ນນອນພີ່ນ້ອງເອີຍ. ຖືວ່າເພິ່ນພັດທະນາໄປຫຼາຍເຕີບແລ້ວ ເພິ່ນໃຫ້ໄກ່ນອນຕ່າງ ແລ້ວເຈົ້າຂອງກໍນອນຕ່າງ. ແໝ ເມື່ອຍບໍ່? ບໍ່ເມື່ອຍ. ເມື່ອຍຢູ່ ແຕ່ກະສູ້ເນາະ ເພື່ອຕາກັບຍາຍ. ໂດຍ ໂຕນີ້ນີ້ເກາະອອກໄວວາອີ່ຫຼີເນາະ. ໃຜເກາະ ໃຜເກາະອອກໂຕນີ້? ຢ້ານຝົນຕົກຄືວັນນີ້. ໂອ້ ຍາຍບໍ່ເກາະນີ້? ເອີ ຍາຍເພິ່ນນີ້ກະແບບ ຂ້ອຍຢ້ານຝົນຕົກຄືວັນນີ້ ພີ່ນ້ອງເອີຍ. ໂອ້ຍ ຄືແບບເພິ່ນ ມັກສ້າງບ້ານ ມັກສ້າງບ້ານອີ່ຫຼີພີ່ນ້ອງເອີຍ. ເບິ່ງເພິ່ນເກາະເນາະ ນ້ອງບຸດສະບາບໍ່ໄດ້ເຂົ້າມາ ບໍ່ໄດ້ເຂົ້າມາ ມື້ວານນີ້ຄືຕອນຝົນຕົກ ແລ້ວກໍນ້ອງບຸດສະບາໄດ້ເມືອ ບໍ່ໄດ້ເຂົ້າມາ ຕອນເຊົ້ານີ້ກໍບໍ່ທັນໄດ້ເຂົ້າມາ ຕອນແລງພີ່ນ້ອງ ມານີ້ລະເຫັນຍາຍເພິ່ນເກາະອອກມາແຫຼະ ໄວອີ່ຫຼີອີ່ຫຼໍ. ຢ້ານຝົນຕົກຫັ້ນແຫຼະ. ເອີ ຢ້ານຝົນຕົກເພິ່ນ ໂດຍ. ພີ່ນ້ອງເອີຍ ຮຽບຮ້ອຍ ບ່າວສາຍປັດ ທາງຫຼັງນ້ອງບຸດສະບາປັດ ທາງໜ້າບ່າວສາຍ ຊ່ວຍເຫຼືອກັນ ແລ້ວ. ໂອເຄພີ່ນ້ອງ ເສັດຮຽບຮ້ອຍ ບ່າວສາຍກໍຊິຈົບຄລິບໄປໜ້ອຍ. ນ້ອງບຸດສະບາ ນ້ອງບຸດສະບາເພິ່ນກໍໄດ້ຂຶ້ນໄປຖ່າຍ ພີ່ນ້ອງ. ບ່າວສາຍປັດກວາດ ນ້ອງບຸດສະບາເພິ່ນໄປຖ່າຍອັນນັ້ນ ໄປເບິ່ງເຄື່ອງໃຊ້ຄົວເຮືອນເພິ່ນ. ໂດຍ ໃຫ້ນ້ອງເພິ່ນເບິ່ງວ່າອັນໃດທີ່ວ່າພໍໃຊ້ ພໍບໍ່ໃຊ້ກໍລອງເບິ່ງ. ໂດຍ. ບາງເທື່ອມີງົບມີປະມານກໍພໍໄດ້ຄິດໄລ່ໄດ້ງ່າຍເນາະ. ໂດຍ. ຖ້າບໍ່ມີກໍ ທີ່ວ່າເຮົາຊິຊື້ ແບບຖ້າມີງົບເຮົາກໍຈັ່ງໄດ້ຊື້ອັນນັ້ນອັນນີ້ມາຫັ້ນນະ. ອັນໃດບໍ່ມີ ອັນໃດບໍ່ມີເນາະ ອັນໃດພໍໃຊ້. ແຕ່ທີ່ຫຼັກໆທີ່ສຸດນີ້ກໍຄື ມີຜ້າຫົ່ມ ແລ້ວກໍເສື່ອນອນ ແລ້ວກໍໝອນ ແລ້ວກໍມຸ້ງນີ້ ບໍ່ມີອີ່ຫຼີພີ່ນ້ອງເອີຍ. ແບບຖ້າເປັນບ່ອນອັນນັ້ນກໍເຂົາຖິ້ມແຫຼະ ນ້ອງບຸດສະບາຊິວ່າແບບນີ້ ເຂົາຖິ້ມແລ້ວໃດ໋. ແຕ່ ໂອເຄເນາະ ຍາຍເພິ່ນ ກໍ ໂດຍ. ເບິ່ງໂອເຄແລ້ວບໍ່? ໂອເຄ ຍາຍເພິ່ນກໍເກັບເອົາມາເພື່ອທີ່ໃຫ້ມາຕຸ້ມໃຫ້ຮ່າງກາຍມັນອຸ່ນຫັ້ນນະ. ໂດຍ ພໍໄດ້ບັນເທົາ. ໂອເຄ ມີແຕ່ຈົບຄລິບພຽງເທົ່ານີ້ແຫຼະ ນ້ອງ. ໂດຍ. ໂອເຄພີ່ນ້ອງ ມີແຕ່ວ່າຊິຈົບຄລິບໄປກ່ອນພີ່ນ້ອງເອີຍ ເພາະວ່າທາງບ່າວສາຍກະຄລິບໄດ້ຍາວແລ້ວພີ່ນ້ອງເອີຍ ໂທລະສັບກະເກັບຄວາມຈຳໄດ້ບໍ່ຫຼາຍພີ່ນ້ອງເອີຍ ກະຊິຈົບຄລິບໄປກ່ອນພີ່ນ້ອງ. ມີແຕ່ວ່າຝາກໃຫ້ກຳລັງໃຈບ່າວສາຍ ແລ້ວກະນ້ອງບຸດສະບາແດ່ເດີພີ່ນ້ອງເດີ. ມື້ນີ້ແຕ່ງໂຕງາມແທ້ເນາະ. ງາມ. ໜຶ່ງສິ້ນອີກແລ້ວພີ່ນ້ອງເອີຍ. ໂອເຄພີ່ນ້ອງ ມີແຕ່ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວສາຍກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ ພໍ່ແມ່ FC ລຸງປ້າອາວອາ ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວສາຍຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ. ໄປພີ່ນ້ອງ.